ນີ້ທຸກຄົນ ໄດ້ມາແລ້ວວີຊາຕິດຕາມສາມີ 1 ປີຈ້າ. ແຕ່ວ່າຕໍ່ໄປເຮົາກໍຊິໄດ້ໄປລາຍງານໂຕຢູ່ ຕມ ທຸກໆ 90 ມື້ ລະຕໍ່ໄປນີ້ເຮົາກໍຊິໄດ້ໄປຂໍໃບຢັ້ງຢືນທີ່ຢູ່ ລະກໍໄປຂໍເຂົ້າທະບຽນບ້ານ ລະກໍເຮັດບັດປະຊາຊົນໄທ. ພີ່ນ້ອງລາວຄັບ ຖ້າເຈົ້າແຕ່ງງານກັບຄົນໄທ ເຈົ້າມີສິດຂໍສັນຊາດໄທຕາມແຟນໄດ້ເດີ້. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີ້ພີ່ນ້ອງ ຖ່າຍຄລິບຢູ່ໂຊຟານັ້ນເອງເນາະພີ່ນ້ອງເນາະ. ນະຕອນນີ້ກໍເປັນເວລາ 9 ໂມງແລ້ວພີ່ນ້ອງ ຄົນນ້ອຍກໍໄປຫຼິ້ນເດີ້ພີ່ນ້ອງ. ສາວຫຼ້າກໍເລີຍຖືໂອກາດມາຖ່າຍຄລິບໃນຊ່ວງທີ່ເພິ່ນໄປຫຼິ້ນເນາະພີ່ນ້ອງ. ພໍ່ແພັດຕີ້ເພິ່ນກໍໄປເຮັດວຽກເຮັດງານເພິ່ນຄືເກົ່າຫັ້ນແຫຼະພີ່ນ້ອງ. ມື້ນີ້ກໍໄປເທກັນເປື້ອນຊ່ອຍນ້ອງເຂີຍເນາະພີ່ນ້ອງເນາະ. ນ້ອງເຂີຍເພິ່ນຫານະ ໃຊ້ຄຳວ່າຫາກໍແມ່ນ ໃຊ້ຄຳວ່າຈ້າງກໍແມ່ນຫັ້ນນະພີ່ນ້ອງ. ມາຊ່ອຍອັນເທກັນເປື້ອນແດ່ເດີ້ ເພິ່ນວ່າຢາກໃຫ້ມັນແລ້ວ ເພິ່ນວ່າ. ກໍເລີຍໄປຊ່ອຍນ້ອງເຂີຍເທກັນເປື້ອນກ່ອນມື້ນີ້ເນາະ. ກໍເລີຍບໍ່ໄດ້ເຮັດວຽກເນາະພີ່ນ້ອງເນາະ. ກໍສ່ຳວ່າເຮັດວຽກຫັ້ນແຫຼະພີ່ນ້ອງ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວດີໆຂອງຄົນລາວທີ່ມີຄອບຄົວເປັນຄົນໄທມາເວົ້າໃຫ້ພີ່ນ້ອງຟັງເນາະ. ໃຊ້ຄຳວ່າເປັນເລື່ອງລາວທີ່ດີ ເປັນຂ່າວທີ່ດີເລີຍເນາະພີ່ນ້ອງເນາະ ສຳລັບຄົນລາວທີ່ໄປມີຄອບຄົວຢູ່ປະເທດໄທເນາະພີ່ນ້ອງເນາະ. ໃຊ້ຄຳວ່າມີໂອກາດໄດ້ສັນຊາດໄທເນາະພີ່ນ້ອງເນາະ ແຕ່ເຮົາຕ້ອງເຮັດຕາມກົດລະບຽບຂອງປະເທດໄທເນາະພີ່ນ້ອງເນາະ. ໃຊ້ຄຳວ່າເປັນຂ່າວທີ່ດີແຮງເນາະ ບໍ່ແມ່ນຕັ້ງເວົ້າເດ້ ທຸກມື້ນີ້ພີ່ນ້ອງ. ຄົນລາວກັບຄົນໄທນີ້ພາກັນສ້າງຄອບຄົວນຳກັນຫຼາຍເນາະ. ໜຸ່ມລາວກໍຮັກສາວໄທເນາະພີ່ນ້ອງເນາະ ສາວໄທກໍຮັກໜຸ່ມລາວເນາະພີ່ນ້ອງ. ໃຊ້ຄຳວ່າສາວລາວກໍຮອດ ໜຸ່ມໄທກໍຮອດເນາະພີ່ນ້ອງເນາະ. ເຫັນແລ້ວສາວຫຼ້າກໍຍັງມີຄວາມຮູ້ສຶກວ່າດີໃຈສຳລັບຄູ່ສົມລົດ ຫຼືວ່າຄູ່ຮັກໄທລາວເນາະພີ່ນ້ອງ. ມັນເຮັດໃຫ້ຄົນສອງປະເທດນີ້ແໜ້ນແຟ້ນຂຶ້ນກວ່າເດີມເນາະພີ່ນ້ອງເນາະ. ມີລູກຄຶ່ງໄທລາວເພີ່ມຂຶ້ນຫຼາຍພີ່ນ້ອງຈ້າ. ສາວຫຼ້າເຫັນແລ້ວສາວຫຼ້າມີຄວາມຮູ້ສຶກດີ ມີຄວາມຮູ້ສຶກວ່າໄທກັບລາວນັບມື້ນັບຊິບໍ່ແມ່ນບ້ານພີ່ເມືອງນ້ອງເນາະ ນັບມື້ນັບຊິເປັນຍາດເຊື້ອສາຍອັນດຽວກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບນຳກັນເດີ້ພີ່ນ້ອງເດີ້. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍອະນຸຍາດເຈົ້າຂອງຄລິບເດີ້ ຂໍອະນຸຍາດນຳສະເໜີເລື່ອງລາວດີໆນີ້ຕໍ່ເນາະພີ່ນ້ອງເນາະ ເພື່ອເປັນຄວາມຮູ້ໃຫ້ຄູ່ສົມລົດໄທລາວເນາະພີ່ນ້ອງເນາະ. ໄປ ດຽວເຮົາໄປຟັງຄລິບກັນເນາະ. ຫຼັງຈາກທີ່ຟັງຄລິບສາວລາວແລ້ວ ດຽວໄປຟັງຄລິບຂອງໜຸ່ມໄທເວົ້າເນາະພີ່ນ້ອງເນາະ. ເພິ່ນກໍອອກມາໃຫ້ຂໍ້ມູນກ່ຽວກັບການຂໍສັນຊາດໄທເນາະພີ່ນ້ອງເນາະ. ໄປ ດຽວເຮົາໄປເບິ່ງຄລິບກັນກ່ອນພີ່ນ້ອງຈ້າ. ນີ້ທຸກຄົນ ໄດ້ມາແລ້ວວີຊາຕິດຕາມສາມີ 1 ປີຈ້າ. ແຕ່ວ່າຕໍ່ໄປເຮົາກໍຊິໄດ້ໄປລາຍງານໂຕຢູ່ ຕມ ທຸກໆ 90 ມື້ ລະຕໍ່ໄປນີ້ເຮົາກໍຊິໄດ້ໄປຂໍໃບຢັ້ງຢືນທີ່ຢູ່ ລະກໍໄປຂໍເຂົ້າທະບຽນບ້ານ ລະກໍເຮັດບັດປະຊາຊົນໄທສີຊົມພູຕໍ່ເລີຍ. ມາຖ້າຕິດຕາມກັນວ່າເຮົາຊິໄດ້ເຂົ້າທະບຽນບ້ານຕອນໃດທຸກຄົນ. ທີ່ຈິງນະ ເຮົາໄດ້ວີຊາແລ້ວ ເຮົາກໍຊິຂໍຖິ່ນທີ່ຢູ່ໄດ້ເລີຍ ແຕ່ວ່າມື້ນັ້ນນະ ເຮົາຟ້າວ ແລ້ວກໍມັນຄ່ຳແລ້ວ ກໍເລີຍມາກ່ອນ. ລະມື້ໃດວ່າງຄ່ອຍໄປເຮັດໃໝ່ກໍໄດ້ທຸກຄົນ. ຖ້າຕິດຕາມພ້ອມກັນເດີ້ວ່າເຮົາຊິໄດ້ໄປເຮັດມື້ໃດ. ມາຖ້າລຸ້ນນຳກັນຈ້າ. ພີ່ນ້ອງລາວຄັບ ຖ້າເຈົ້າແຕ່ງງານກັບຄົນໄທ ເຈົ້າມີສິດຂໍສັນຊາດໄທຕາມແຟນໄດ້ເດີ້. ຜູ້ຂໍຕ້ອງຢູ່ໃນໄທຕໍ່ເນື່ອງ, ມີຄອບຄົວຈິງ ແລະ ມີອາຊີບສຸດຈະລິດຄັບ. ການແຕ່ງງານກັບຄົນໄທທຳໃຫ້ເງື່ອນໄຂງ່າຍຂຶ້ນ ເຊັ່ນ ຢູ່ໄທໄມ່ນ້ອຍກວ່າ 3 ປີ ແລະ ມີລາຍໄດ້ໝັ້ນຄົງຄັບ. ເອກະສານສຳຄັນທີ່ຕ້ອງໃຊ້ ເຊັ່ນ ທະບຽນສົມລົດ, ໃບຖິ່ນທີ່ຢູ່, ບັດຕ່າງດ້າວ ແລະ ຫຼັກຖານລາຍໄດ້ ແລະ ເອກະສານທີ່ກ່ຽວຂ້ອງຄັບ. ຂັ້ນຕອນຄືຍື່ນຄຳຮ້ອງທີ່ກລົມການປົກຄອງ ຫຼື ອຳເພີ ຈາກນັ້ນມີການສອບສຳພາດ ແລະ ທົດສອບພາສາໄທ ເພື່ອຢືນຢັນການສື່ສານ ແລະ ຄວາມເຂົ້າໃຈວັດທະນະທຳໄທຄັບ. ຂະບວນການອາດໃຊ້ເວລາ. ຖ້າແຕ່ງງານກັບຄົນໄທ ແລະ ມີເອກະສານເງື່ອນໄຂຄົບ ຊິຂໍສັນຊາດໄທໄດ້ງ່າຍຂຶ້ນ. ຄອບຄົວໝັ້ນໃຈປອດໄພຄັບ. ສະບາຍດີ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຂັ້ນຕອນການຂໍສັນຊາດໄທຂອງຄົນລາວເນາະພີ່ນ້ອງ. ບອກເລີຍວ່າເປັນສິ່ງທີ່ດີເນາະພີ່ນ້ອງເນາະ. ຄົນລາວທີ່ມີຄອບຄົວເປັນຄົນໄທ ສາມາດຂໍສັນຊາດໄທຕາມຄອບຄົວໄດ້ເດີ້ພີ່ນ້ອງ. ໂອ້ຍ ສາວຫຼ້າດີໃຈແທນຄົນທີ່ມີຄອບຄົວເປັນຄົນໄທເນາະ ທີ່ໄດ້ເປັນຄົນໄທແລ້ວພີ່ນ້ອງຈ໋າ. ບໍ່ແມ່ນຕ້ອງເວົ້າເດ້ພີ່ນ້ອງ ປະເທດໄທນະ ເປັນປະເທດທີ່ຄົນທົ່ວໂລກຢາກມາຢູ່ ຢາກໄດ້ສັນຊາດເນາະພີ່ນ້ອງເນາະ ແລ້ວກໍເປັນປະເທດທີ່ຂໍສັນຊາດໄທໄດ້ຍາກທີ່ສຸດໃນໂລກເນາະພີ່ນ້ອງເນາະ. ເພາະວ່າປະເທດໄທອຸດົມສົມບູນໃນຫຼາຍໆຢ່າງເນາະ ດຶງດູດໃຫ້ຄົນທົ່ວໂລກອະ ຢາກມາໃຊ້ຊີວິດຢູ່ປະເທດໄທເນາະ ພີ່ນ້ອງເນາະ. ອັນນີ້ກໍເປັນສິ່ງທີ່ດີສຳລັບຄົນລາວທີ່ມີຄອບຄົວຢູ່ປະເທດໄທເນາະ ພີ່ນ້ອງ. ເຮົາສາມາດຂໍສັນຊາດໄທໄດ້ຫັ້ນນະ ພີ່ນ້ອງ ເປັນສິ່ງທີ່ດີເດ້ ບໍ່ແມ່ນຕັ້ງເວົ້ານະ ພີ່ນ້ອງ. ຄົນລາວນະ ເຂົາເຈົ້າເຂົ້າໄປເຮັດງານຢູ່ປະເທດໄທນະ ໃຊ້ຄຳວ່າຫຼາຍແສນຄົນເນາະ. ຂະໜາດຄົນທີ່ບໍ່ມີຄອບຄົວເປັນຄົນໄທ ເຂົາເຈົ້າຍັງຢາກໃຊ້ຊີວິດຢູ່ໄທເລີຍນະ ພີ່ນ້ອງ. ນັບພາສາຫຍັງຄົນທີ່ມີຄອບຄົວນະ ພີ່ນ້ອງ ເຂົາເຈົ້າແຮ່ງຊິດີໃຈ ແຮ່ງຊິໃຊ້ຄຳວ່າເຮເລີຍກໍໄດ້ເນາະ ພີ່ນ້ອງ ເລື່ອງນີ້ຫັ້ນນະ. ເພາະວ່າປະເທດໄທນະ ຄ່ອນຂ້າງທີ່ໃຊ້ຊີວິດແບບມີຄວາມສຸກເນາະ ພີ່ນ້ອງເນາະ. ບໍ່ວ່າຊິເປັນສະຫວັດດີການທີ່ເຂົາເຈົ້າເອື້ອເຟື້ອຕໍ່ປະຊາຊົນຂອງເຂົາເຈົ້ານີ້ ໃຊ້ຄຳວ່າມາກມາຍກ່າຍກອງເນາະ ພີ່ນ້ອງເນາະ. ແບບວ່າເປັນສິ່ງທີ່ແບບວ່າຫຼາຍປະເທດອ້ອມຂ້າງສົມຄວນເອົາເປັນແບບຢ່າງເດ້ ພີ່ນ້ອງ. ສຳລັບທີ່ປະເທດໄທເຂົາມີສະຫວັດດີການດີໆໃຫ້ກັບປະຊາຊົນຫັ້ນນະ ພີ່ນ້ອງ. ບອກເລີຍວ່າເປັນສິ່ງທີ່ດີແຮງເນາະ ພີ່ນ້ອງເນາະ. ສາວຫຼ້າກໍຊິຍົກຕົວຢ່າງມາແຄ່ເລັກນ້ອຍເນາະ ພີ່ນ້ອງເນາະ ເທົ່າທີ່ສາວຫຼ້າຮູ້ ແລະກະຈຳໄດ້ເນາະ ພີ່ນ້ອງເນາະ. ແຕ່ວ່າບອກເລີຍວ່າ ສະຫວັດດີການທີ່ປະເທດໄທເອື້ອຕໍ່ປະຊາຊົນນະ ມີຫຼາຍສະຫວັດດີການ ແລະກະມີຫຼາຍໂຄງການທີ່ເຂົາເຈົ້າມອບໃຫ້ປະຊາຊົນຂອງເຂົາເຈົ້າຫັ້ນນະ ມີແຕ່ໂຄງການດີໆເນາະ ພີ່ນ້ອງເນາະ ມີແຕ່ສະຫວັດດີການດີໆທັງນັ້ນເນາະ ພີ່ນ້ອງ. ຢ່າງເຊັ່ນ ບັດສະຫວັດດີການແຫ່ງລັດເນາະ ພີ່ນ້ອງ, ບັດຄົນຈົນ, ບັດຄົນແກ່, ບັດຄົນພິການ, ບັດສົງເຄາະບຸດ ພີ່ນ້ອງ ເປັນສິ່ງທີ່ແບບວ່າເອື້ອຕໍ່ປະຊາຊົນແຮງເນາະ. ແລ້ວກະອີກຫຼາຍໆໂຄງການທີ່ສາວຫຼ້າຈຳບໍ່ໄດ້ ແລ້ວກະເວົ້າບໍ່ຖືກເນາະ ພີ່ນ້ອງເນາະ. ມັນເປັນສິ່ງທີ່ດີຫັ້ນນະ ພີ່ນ້ອງ ເຂົາເຈົ້າດູແລປະຊາຊົນຂອງເຂົາເຈົ້າດີຫັ້ນນະ ພີ່ນ້ອງ. ແຮ່ງຄົນລາວແບບເຮົານີ້ຫະ ເຂົ້າໄປເຮັດງານຢູ່ບ້ານເຂົານະ ພີ່ນ້ອງ ເຮົາເຫັນຄວາມຈະເລີນໃນບ້ານເຂົາແລ້ວ ເຫັນຄວາມແບບວ່າດູແລປະຊາຊົນຂອງບ້ານເຂົາແລ້ວຫັ້ນນະ ເຮົາແຮ່ງຢາກເປັນປະຊາກອນຂອງເຂົາເຈົ້າເນາະ ພີ່ນ້ອງເນາະ. ເພາະເຮົາເຫັນໃນສິ່ງທີ່ເຂົາເຈົ້າແບບດູແລປະຊາກອນຂອງເຂົາເຈົ້າ ດູແລແບບດີຢ້ຽມຫັ້ນນະ ພີ່ນ້ອງ. ບໍ່ວ່າຊິເປັນການສຶກສາເນາະ ພີ່ນ້ອງເນາະ ໃນດ້ານການສຶກສານີ້ກໍບອກເລີຍວ່າ ຄົນໄທນະໃຫ້ຄວາມສຳຄັນໃນດ້ານການສຶກສາແຮງເນາະ ພີ່ນ້ອງ. ແຮ່ງເປັນເດັກນ້ອຍ ເຂົາເຈົ້າແຮ່ງໃຫ້ການສຶກສາເນາະ ພີ່ນ້ອງເນາະ. ແບບວ່າເຂົາເຈົ້າໃຫ້ຄວາມສຳຄັນກ່ຽວກັບເດັກນ້ອຍຫັ້ນນະ ພີ່ນ້ອງ ເພາະວ່າເຂົາເຈົ້າໃຊ້ຄຳວ່າເດັກນ້ອຍຫັ້ນ ເປັນອະນາຄົດຂອງຊາດເນາະ ພີ່ນ້ອງເນາະ. ເດັກນ້ອຍກໍຄືຜູ້ໃຫຍ່ໃນວັນຂ້າງໜ້າ ເຂົາເຈົ້າກໍເລີຍໃຫ້ຄວາມສຳຄັນກ່ຽວກັບການສຶກສານີ້ມາອັນດັບໜຶ່ງເນາະ ພີ່ນ້ອງ. ບອກເລີຍວ່າເປັນສິ່ງທີ່ດີເດ້ ພີ່ນ້ອງ. ສາວຫຼ້າແບບດີໃຈແທນຄົນລາວທີ່ມີຄອບຄົວເປັນຄົນໄທເນາະ. ບອກເລີຍວ່າລູກເຮົານະຊິເຕີບໂຕໃນປະເທດທີ່ມີຄຸນນະພາບ ແລະກະເຕີບໂຕໃນແວດລ້ອມທີ່ດີເນາະ ພີ່ນ້ອງເນາະ. ເພາະວ່າປະເທດໄທເຂົາເຈົ້າແບບສອນໃຫ້ເດັກນ້ອຍມີສຳມາຄາລະວະ, ສອນໃຫ້ເດັກນ້ອຍມີຄວາມຮູ້ໃຫ້ເທົ່າທຽມກັບຊາວໂລກເນາະ ພີ່ນ້ອງເນາະ. ເຂົາເຈົ້າໃຫ້ຄວາມສຳຄັນກ່ຽວກັບການສຶກສາເນາະ. ນີ້ແຫຼະ ສາວຫຼ້າເຖິງໃຊ້ຄຳວ່າຄົນໄທອະ ມີດີຫຼາຍຢ່າງ. ສະອອນຄົນໄທທີ່ໄດ້ເກີດເປັນຄົນໄທເນາະ. ບອກເລີຍວ່າຄົນໃດທີ່ໄດ້ເກີດເປັນຄົນໄທ ຄົນນັ້ນມີບຸນແຮງ ແລ້ວກໍໂຊກດີແຮງເນາະ ພີ່ນ້ອງເນາະ. ສຳລັບຄົນລາວທີ່ມີຄອບຄົວເປັນຄົນໄທ ກໍຊິໂຊກດີຄືກັນເນາະ ຕໍ່ໜ້າໄປ ເພາະວ່າເຮົາສາມາດຂໍສັນຊາດໄທຕາມຄອບຄົວໄດ້ເນາະ ພີ່ນ້ອງ. ນີ້ແຫຼະພີ່ນ້ອງ ສາວຫຼ້າກໍຂໍສະແດງຄວາມຍິນດີກັບຄົນລາວທີ່ມີຄອບຄົວເປັນຄົນໄທເດີ. ສະແດງຄວາມຍິນດີທີ່ຊິໄດ້ສັນຊາດໄທຕາມຄອບຄົວເນາະ ພີ່ນ້ອງເນາະ. ສຳລັບຄົນທີ່ບໍ່ມີຄອບຄົວເປັນຄົນໄທກໍບໍ່ເປັນຫຍັງເນາະ ພີ່ນ້ອງ. ເຮົາມີໂອກາດໄດ້ເຂົ້າໄປເຮັດງານຢູ່ໄທ, ເຮົາມີໂອກາດໄດ້ສຳຜັດກັບຄຳວ່າປະເທດທີ່ຈະເລີນແລ້ວ, ເຮົາມີໂອກາດໄດ້ເຂົ້າໄປຮຽນຮູ້ຄວາມຄິດ ວັດທະນະທຳດີໆຈາກປະເທດໄທ, ເຮົາກະສາມາດນຳສິ່ງທີ່ດີນັ້ນມາພັດທະນາໂຕເຮົາ ແລະກະມາພັດທະນາຄອບຄົວເຮົາໃຫ້ມີຄືເຂົາເຈົ້າ, ໃຫ້ມີຄວາມຄິດທີ່ກວ້າງ, ມີຄວາມຄິດທີ່ທັນສະໄໝຄືເຂົາເຈົ້າໄດ້ເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ, ສະຫວັດດີຄ່ະ.